ສະບາຍດີພີ່ນ້ອງຊາວຜູ້ລ້ຽງໝູ. ມື້ນີ້ອາກາດໜາວແຮງ ໝອກຕົກ ມືດຄຶ້ມເລີຍ ທັງສວນ ພູເຂົາ ປ່າໄມ້ ຫ້ວຍ ໜອງປູໜອງປາ. ເກືອໝູແຕ່ເຊົ້າ. ໂອ້ ລ້ຽງໝູເປັນອາຊີບເສີມພີ່ນ້ອງ. ຜູ້ໃດສົນໃຈ ຜູ້ໃດມັກຮັກ ຢາກໄດ້ໄປເຮັດແນວ ຕິດຕໍ່ມາເດີ. ເຟສບຸກຢູ່ງ່າຍກິນງ່າຍ ຫຼືວ່າໂທເຂົ້າມາທາງໂທລະສັບກໍໄດ້ ໝາຍເລກໂທລະສັບ 91183304. ຍັງມີຢູ່ແມ່ພັນຕົວໜຶ່ງຕອນນີ້ ແລ້ວກໍມີລູກເກີດໃໝ່ອີກແປດໂຕ. ຜູ້ໃດສົນໃຈໄປປີ້ງໄປປິ່ນ ໝູງາມ ເໝາະສຳລັບຜູ້ທີ່ຍັງບໍ່ທັນມີອາຊີບເສີມ ຫຼືວ່າອາຊີບຫຼັກ ສົນໃຈຢາກນຳໄປລ້ຽງນະ ລ້ຽງງ່າຍແບບຢູ່ງ່າຍກິນງ່າຍເລີຍ. ສຳລັບຢູ່ງ່າຍກິນງ່າຍມັນ ວິທີລ້ອມຮົ້ວດ້ວຍໜາງເຫຼັກ ໃຊ້ພື້ນທີ່ບໍ່ຫຼາຍນະພີ່ນ້ອງນະ. ທຽບໃສ່ລ້ຽງງົວລະໃຊ້ພື້ນທີ່ພຽງໜ້ອຍດຽວ ແຕ່ວ່າຜົນປະກອບການ ຫຼືວ່າຜົນກຳໄລຕໍ່ປີນີ້ ຂຶ້ນຢູ່ກັບເຮົາລ້ຽງຫຼາຍ ຫຼືລ້ຽງນ້ອຍ. ຂ້າພະເຈົ້າລ້ຽງຢູ່ສອງແມ່ນີ້ ມັນໃຫ້ລູກຢູ່ສອງຊຸດຕໍ່ປີ, ຊຸດໜຶ່ງ ໂຕໜຶ່ງກໍຫ້າ ຫຼືວ່າຫົກໂຕ. ຂາຍອອກໂຕໜຶ່ງ 10 ປາຍກິໂລນີ້ກໍໄດ້ໂຕລະລ້ານປາຍ. ຜົນປະກອບການຕໍ່ປີກໍໄດ້ຢູ່ 20 ປາຍລ້ານຕໍ່ປີ. ສຳລັບອາຫານໝູແມ່ນ ອາຫານຫຼັກກໍຄືຮຳຫັ້ນແຫຼະພີ່ນ້ອງເອີຍ. ອາຫານຫຼັກກໍຄືຮຳ ແລ້ວກໍຕົ້ມບອນ ຕົ້ມກ້ວຍ ຕົ້ມຜັກ ຕົ້ມຫຍັງປະສົມໃສ່ ແລ້ວກໍໃສ່ຮຳປະສົມ. ສ່ວນອາຫານເສີມ ເຮົາກໍຕັດຕົ້ນກ້ວຍ ປູກກ້ວຍໃສ່ຂ້າງຄອກເລີຍ. ໂອ້ ໝາກກ້ວຍສຸກລະ. ຕັດຕົ້ນກ້ວຍ ໝາກກ້ວຍ ໝາກໄມ້ ຫຼືວ່າໃບກະຖິນ ໃບສີດາ ອີ່ຫຍັງກໍຢ່າ ໃບປໍຊາ ໃຫ້ມັນກິນເນາະ. ຢ່າລືມເດີ ຝາກກົດໄລ ກົດແຊ ແລະ ກົດຕິດຕາມໄດ້ເດີ ຊ່ອງຢູທູບຢູ່ງ່າຍກິນງ່າຍ ນຳສະເໜີວິຖີຊີວິດການລ້ຽງໝູ.